ມື້ອື່ນກໍມີແຕ່ມາປະກອບເສົາເນາະ ມື້ອື່ນເນາະ ປະກອບເສົາ ແລ້ວກໍມື້ວັນພະຫັດ ໄດ້ມື້ໄດ້ຍາມແລ້ວແຫຼະ ພີ່ນ້ອງເອີຍເນາະ. ທາງເຮືອນພໍ່ໃຫຍ່ 7 ປີ ພີ່ນ້ອງເອີຍເນາະ ທາງຕູ້ 7 ປີແຫຼະ ຄິດໜັກຢູ່ ຕູ້ 7 ປີກໍໄດ້ ຄິດໜັກເລື່ອງອາຫານການກິນໃຫ້ຜູ້ທີ່ວ່າມາຍົກເຮືອນຍົກຊານຊ່ອຍນີ້ແຫຼະເນາະ. ໄກ່ໂຕໜຶ່ງບໍ່ພໍກິນດອກ ເຂົາວ່າ. ກາບສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນ ບໍ່ຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າ ພີ່ນ້ອງເອີຍເນາະ. ຫຼັງຈາກທີ່ໄປຊື້ວົງກົບເນາະ ແລ້ວກະເຫຼັກຕະປູ ແລ້ວກະນັອດຈັບຕີນເສົາມາໃຫ້ທາງພໍ່ຕູ້ 7 ປີເພິ່ນເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງ. ເຮົາກໍຍັງຢູ່ທີ່ເຮືອນເພິ່ນນີ້ແຫຼະ ພີ່ນ້ອງ ຍັງບໍ່ໄດ້ໄປທາງໃດເນາະ. ພໍດີວ່າທາງຊ່າງແຮ່ເພິ່ນວ່າເພິ່ນຊິເບີກເງິນ ເພິ່ນວ່າ ພີ່ນ້ອງ 1 ລ້ານກີບວ່າຊັ້ນເນາະ. ເຮົາກໍຊິເອົາໃຫ້ເພິ່ນ ພີ່ນ້ອງເອີຍເນາະ. ພໍດີວ່າລາວຕ້ອງຊື້ຢູ່ຊື້ກິນເນາະ ພີ່ນ້ອງ ແລ້ວກະໃຊ້ນ້ຳມຶກນ້ຳມັນໃນການເດີນທາງເນາະ ເພາະວ່າຈາກບ້ານແກ້ງຫຼວງມາບ້ານສະກີກະຄ່ອນຂ້າງຊິໄກພໍສົມຄວນຢູ່ ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍເລີຍຢາກຂໍເບີກເງິນ 1 ລ້ານກີບ ພີ່ນ້ອງເອີຍເນາະ. ເບີກໄປ 1 ລ້ານກີບກໍຍັງເຫຼືອຢູ່ 20 ລ້ານ ເພາະວ່າ 21 ລ້ານເນາະ ພີ່ນ້ອງເນາະ ກໍຍັງເຫຼືອຢູ່ 20 ລ້ານກີບ ບາດນີ້ເນາະ ຄ່າຊ່າງເພິ່ນ ພີ່ນ້ອງເອີຍເນາະ. ໂອເຄ ຊະພີ່ນ້ອງ ດຽວເຂົ້າໄປຫາທາງຊ່າງແຮ່ເພິ່ນກັນເລີຍເນາະ. ໄປເບິ່ງໄປຊົມນຳກັນວ່າຕອນນີ້ເພິ່ນເຮັດໄປຮອດໃສແລ້ວ ພີ່ນ້ອງ ຕົ້ນເສົາເນາະ. ໂດຍ ອ້າວ ເນາະ ພີ່ນ້ອງເອີຍເນາະ. ອໍ ມາບາດນີ້ ພີ່ນ້ອງເອີຍເນາະ. ແລ້ວເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເສົາທີຫົກ ເສົາທີເຈັດ ຍັງເຫຼືອຢູ່ສອງສາມຕົ້ນ ພີ່ນ້ອງເອີຍ ຍັງບໍ່ແລ້ວ. ໂອ້ ສີ່ຕົ້ນເນາະ ສີ່ຕົ້ນນຳທີ່ວ່າຊຸມລາວເຮັດນີ້ແຫຼະເນາະ. ເຮັດແລ້ວກະ ໜຶ່ງ ສອງ ສາມ ສີ່ ຫ້າ ຍັງເຫຼືອຢູ່ສີ່ ພີ່ນ້ອງນີ້. ໂຕເພິ່ນເຮັດນີ້ກະຊິແລ້ວແລ້ວແຫຼະເນາະ. ກໍຄືແບບຕອນຄ່ຳໜ້າຊິແລ້ວ ພີ່ນ້ອງເອີຍເນາະ ເພິ່ນເຮັດເນາະ. ນີ້ທາງອ້າຍເພິ່ນເນາະ ພີ່ທາງນີ້ພໍ່ນ້ອງຫຼານນ້ອຍ ພີ່ນ້ອງເນາະ. ສະບາຍດີອີກເທື່ອໜຶ່ງເດີຕູ້ເດີ. ໂດຍ ໄຄແນ່ ແຕ່ມັນແດດອ່ອນເດ້ເນາະ. ແດດກໍອົດໄດ້ ໃຫ້ມັນແລ້ວ ເປີດປະຕູ 7 ປີ ໃຫ້ມັນແລ້ວ ບໍ່ມີບ່ອນນອນເດ້. ຍາມຝົນຊ້ຳເນາະ. ນີ້ລະວ່າ ໂອ້ຍ ເຮົາອຸກໃຈ. ຄັນນະ ຍໍໃນຄົນນະ ໃນບ້ານບອກເລີຍ ບໍ່ມີອາຫານກິນລະບອກວ່າ. ຍັງບໍ່ມີອາຫານກິນບໍ່ຕູ້? ນັ້ນລະວ່າ. ມາພີ້ດູຕູ້. ພີ່ນ້ອງເອີຍເນາະ ໃຫ້ລາວຈົ່ມກັບເຮົາກິນ ຍັງບໍ່ມີອາຫານສູ່ຄົນກິນບໍ່? ອ້າວ ເປັນແນວໃດບາດນີ້ເນາະ? ກຳມັງແລ້ວນີ້ເນາະຕູ້ເນາະ. ໂດຍ ຕ້ອງຫາຄົນຫຼາຍເຕີບເດ້ນີ້ເນາະ. ວ່າໜັກນີ້ ມັນໜັກຢູ່ເດ້ພີ່ນ້ອງເນາະ. ໜັກ. ກໍເຮືອນຊ່ຳໄຮ່ຊ່ຳເຮົາເລີຍ. ໂອ້ ຈະໄດ້ລະ ຜູ້ດຽວເຮັດກໍແລ້ວ. ອໍ ຊ່ຳເຮືອນເຈົ້ານະ ຜູ້ດຽວເຮັດກໍແລ້ວເນາະ. ໂດຍ ເຮັດນະ ຕຳແຈ່ວກໍມີ. ໂດຍ ໂດຍ ອັນນີ້ ໂອ້ຍ ອົກໃຈ ອົກໃຈໃນນີ້ແຫຼະ. ບໍ່ມີເງິນບໍ່ມີຄຳເຮັດໄດ້. ແຕ່ໝົດເຂົ້າກິນຢູ່ເຮືອນກໍໝົດ ບໍ່ມີເຂົ້າ ເຂົ້າກິນກໍເບິດແລ້ວ. ໂດຍ ອໍ ເຂົ້າກິນກໍບໍ່ມີ. ໂດຍ ມື້ຍົກເຮືອນນີ້ກໍຈັກຊິຫາຫຍັງມາໃຫ້ເພິ່ນກິນ. ໂດຍ ບໍ່ມີເງິນຊື້ໃຫ້ເພິ່ນກິນ ເງິນຊື້ກໍບໍ່ມີ. ມື້ວັນພະຫັດຍົກເຮືອນເຈົ້າເນາະ. ໂດຍ ຮອດໄດ້ມື້ໄດ້ຍາມໄດ້ພີ່ນ້ອງເອີຍເນາະ. ງາມ ມື້ວັນພະຫັດຍົກເຮືອນພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ກໍຄືແບບລາວຄິດຫຼາຍພີ່ນ້ອງເນາະ ຄິດຢ້ານບໍ່ມີແນວກິນໃຫ້ໄທບ້ານທີ່ມາຍົກເຮືອນໃຫ້ພີ່ນ້ອງເອີຍເນາະ. ຕົວລະໝວກ ຕົວລະໝວກ ເຮັດລຶຊາ ພີ່ນ້ອງເນາະ. ໄມ້ກະໂຕະກະໜັງ ຄືໄມ້ກ້ວຍ. ກິນເຂົ້າແລ້ວຕຸ? ເອີ ກິນກັບໜໍ່ໄມ້ນີ້. ກິນກັບໜໍ່ໄມ້ບໍ່? ກິນໝົດມື້ນີ້ແລ້ວເຂົ້າ. ຮະ? ເຂົ້າກິນໝົດມື້ນີ້. ເຂົ້າເຈົ້າກິນ ເຂົ້າກິນເຈົ້າເບິດມື້ນີ້. ໂດຍ. ເຈົ້າໃຫ້ແຕ່ເປົ່າ. ກະສອບທີ່ເຮົາເອົາໃຫ້ຕອນນັ້ນນະເບິດແລ້ວບໍ່? ໝົດແລ້ວ. ຂອງກິນຄູ່ມື້ເນາະ ມັນກໍເບິດແລ້ວເນາະ. ໂດຍ. ແມ່ນແລ້ວວ່າຕຸ. ໂດຍ. ພີ່ນ້ອງເນາະ ຄືຕອນນີ້ເນາະ ທາງຊ່າງເພິ່ນກຳລັງອັນນີ້ຢູ່ ກຳລັງບາກເສົາຢູ່ພີ່ນ້ອງ ກຳລັງເອົາໂຕທີ່ເພິ່ນບາກຫັ້ນແຫຼະເນາະ ເອົາກາບມັນຫຍັງມັນອອກ. ມື້ອື່ນນີ້ແຫຼະ ລະປະກອບມື້ອື່ນແຫຼະ. ມື້ອື່ນເນາະ ມື້ອື່ນປະກອບເນາະພໍ່ເນາະ. ປະກອບແລ້ວ. ປະກອບກະ ຕິດຕັ້ງ ຕິດຕັ້ງ ຕິດຕັ້ງມ້ຽນເນາະ. ອັນນັ້ນເຮົາຊື້ມາຮຽບຮ້ອຍແລ້ວແຫຼະ ກໍບໍ່ນັ້ນດອກ ບໍ່ຍາກດອກພີ່ນ້ອງເນາະ. ແຕ່ວ່າເຮົາ ຄົບແລ້ວ ຄົບຮຽບຮ້ອຍແລ້ວ ພວກຕະປູ ພວກນັອດຈັບ. ແມ່ນ. ໃຄມັນຢູ່ໃກ້ເນາະ ນີ້ຢູ່ໃນບ້ານດົງນີ້ແບບມີຄົບເລີຍພີ່ນ້ອງເອີຍ. ແມ່ນ. ເປັນພວກຕະປູບໍ່ ນັອດບໍ່ ບໍ່ອຶດດອກ ຢູ່ໃນນີ້ໃກ້ໆ ເຮົາແລ່ນໄປແປັບດຽວກໍໄດ້ພີ່ນ້ອງເອີຍເນາະ. ຊ່າງແຫຼ່ຄືວ່າບໍ່ສະບາຍວ່າຊັ້ນ ເປັນຫວັດວ່າຊັ້ນ ຍາມນີ້ກໍຍັງເປັນຫວັດຢູ່ເນາະ. ແລ້ວບໍ່ນີ້ເນາະ ປະຕູເນາະ ຢ່າໃຫ້ຢ່າງົວແລ້ວ ບໍ່ມີອາຫານຢູ່ ເຂົ້າເຮືອນນີ້. ໂອ້. ສົມມຸດວ່າເອົາໃຫ້ເພິ່ນກິນນີ້ ຢາກໄດ້ຫຍັງຕຸ? ໃຫ້ອາຫານການກິນຫັ້ນນະ. ມັນບໍ່ມີປາໄກ່ໂຕໜຶ່ງໄກ່. ຄັນວ່າບໍ່ມີປາໄກ່ໂຕໜຶ່ງ. ໂດຍ. ໂອ້ ບໍ່ກິນ. ໄກ່ໂຕໜຶ່ງມັນຊິພໍບໍ່? ໄກ່ໂຕນ້ອຍໆ. ເອົາເບິ່ງໄກ່ກໍໃຫຍ່ໆນັ້ນ. ໄກ່ ເບິ່ງໄກ່ໂຕໃຫຍ່ໆນີ້ເນາະ. ໂດຍ. ໂຕໜຶ່ງເທົ່າໃດ ອັນໄກ່ເປັດ? ຮະ? ໄກ່ເປັດ ໂຕໜຶ່ງ ໄຂ່ແບນ້ອຍ ບໍ່ນ້ອຍປານໃດ ມູນຄ່າ 2 ລ້ານ. ໂອ້ຍ ເງິນໄປໃຊ້ໄປມາ ປະຕູເດີ ໄດ້ແບ ໂຕໜຶ່ງກໍບໍ່ໄດ້. ໂອ້ຍ ໄດ້ແບ ເງິນໄປໃຊ້ໄປມາ. ຫາຮັບປານອກປານິນກໍໄດ້ເນາະ ຄັນວ່າມີເງິນຊື້ຫັ້ນນະພີ່ນ້ອງເນາະ. ໂດຍ. ປະມານໂລເທົ່າໃດບຸ 70-80 ບໍ່ຢູ່ນີ້? ໝ່ອງນັ້ນ ເນາະ ປະມານນັ້ນເນາະ. ເຮັດແນວໃດບາດນີ້ ໄດ້ຊິມີເງິນ ອັນ ຊື້ແນວຢູ່ແນວກິນໃຫ້ ກິນໜ້ອຍໜຶ່ງເດີ ຄົນມາຍົກເຮືອນໃຫ້ບາດນີ້ ຕູ້ເອີຍ. ຮະ? ຊື້ປາເພິ່ນໄດ້ເງິນນີ້ ໃຫ້ບໍ່ຍົກເຮືອນ. ມັນຕ້ອງມີອາຫານໃຫ້ເພິ່ນກິນເດ້ ເພິ່ນມາຍົກກໍໄດ້ເນາະ. ໂດຍ. ພີ່ນ້ອງເນາະ ຊ່າງແຫຼ່ເພິ່ນກໍຊິເບີກເງິນ ເພິ່ນວ່າບໍ່ມີອັນເງິນເຕີມນ້ຳມັນລົດແລ້ວວ່າຊັ້ນເນາະ. ຖືວ່າໄວເດ້ພີ່ນ້ອງ ຊຸມລາວເຮັດເນາະ ແຕ່ວ່າມື້ນີ້ກົບໄມ້ກົບຫຍັງແລ້ວຮຽບຮ້ອຍ ແລ້ວກໍບາກ ແລ້ວກໍປາດ ປາດ ແລ້ວກໍມາເອົາອອກພີ່ນ້ອງເນາະ. ຄ່ຳໆນີ້ໜ້າຊິແລ້ວແຫຼະ ຄ່ຳໆບໍ່ຍາກດອກ. ຍັງເຫຼືອຢູ່ຕົ້ນດຽວນີ້ ຕົ້ນນັ້ນກໍຊ່າງແຫຼະ ລາວເຮັດແລ້ວ. ເມຍໄປໃສສະຕຸ? ນອນຢູ່ເຮືອນ ເມື່ອຍຫາໜໍ່ໄມ້. ອໍ ເມື່ອຍໄປຫາໜໍ່ໄມ້. ໂດຍ. ໄປຫາໜໍ່ໄມ້ມາແລ້ວເນາະ ເມື່ອຍເນາະ. ໂດຍ. ຄົນຢູ່ໃນຄຸ້ມເພິ່ນນີ້ກໍບໍ່ຫຼາຍປານໃດເນາະ ຄຸ້ມປະຕູເຈັດປີ ມີແຄ່ຈັກຫຼັງບຸນີ້ ໜຶ່ງ ສອງ ສາມ ສີ່ ປະມານສີ່ຫ້າຫຼັງເນາະ ແລ້ວກໍເຮືອນພໍ່ນ້ອງຫຼ້ານ້ອຍນີ້ເນາະ. ກຸ່ມບໍ່ໃຫຍ່ເນາະ ຢູ່ນີ້ເນາະ ບ້ານຕະກີ້ນ້ອຍບໍ່ນີ້ນະ ຫຼືວ່າຈັ່ງໃດ? ສະກີໃຫຍ່ຢູ່ພຸ້ນບໍ່ ຢູ່ເທິງພຸ້ນ. ໂດຍ. ຕົວນັ້ນເນາະ. ໄປລວມໄປນັ້ນ ໄປສະກີຢູ່ພຸ້ນ. ເວລາໄປລວມໄປຫຍັງ ໄປສະກີຕົວນັ້ນ. ໂດຍ. ຮອດບ້ານຮຽນນັ້ນເດ້. ລວມໂຮງຮຽນບໍ່? ອັນນີ້ມີໂຮງຮຽນໃຫຍ່ ບໍ່? ອັນນີ້ໂຮງຮຽນນ້ອຍ. ສ້າງ ໄກ່ໂຕດຽວ. ຂຶ້ນບໍ່ໄດ້ລະ ຂຶ້ນຍົກເຮືອນຢາກໄດ້ໄກ່ໂຕໜຶ່ງ. ເຈົ້າລ້ຽງມ້ຽນຢູ່ບໍ່ ໄກ່ການາມຸງນະ? ມີບໍ່ໄກ່? ບໍ່ມີ. ບໍ່ໄດ້ລ້ຽງບໍ່? ໂອ້ ກໍຄັນມີເຮົາລ້ຽງແລ້ວ. ບໍ່ມີໄກ່. ໝູກໍບໍ່ມີ. ບໍ່ໄດ້ລ້ຽງຫຍັງຈັກຢ່າງເນາະ. ໂດຍ. ໝູໝີກໍບໍ່ໄດ້ລ້ຽງເນາະ. ບໍ່ມີ. ມັນມີໃຜບໍ່ມັກ. ໂອ້. ຮະ? ມັນມີໃຜບໍ່ມັກ. ຄືຫຍັງໂຕ? ມັນບໍ່ມີກໍໃຜບໍ່ມັກ. ມັນມີ ນີ້ກໍບໍ່ມີ ລ້ຽງຫຍັງ. ອໍ ບໍ່ມີແລ້ວຈັກຊິລ້ຽງຫຍັງເນາະ. ໂດຍ. ບໍ່ມີເງິນຊື້ໝູຊື້ຫຍັງເນາະ. ໂດຍ ບໍ່ມີ. ໄກ່ກໍໂຕໜຶ່ງເທົ່າໃດໄກ່? ແນວຊື້ມາລ້ຽງກໍໄດ້. ບໍ່ແພງຕິ? ບໍ່ແພງ ໄກ່ເຖິກ 20 30 ພັນ ຫຼືວ່າ 50 ພັນ. ກໍ ໄກ່ເຂົາເຈົ້າຄືຫຼາຍແທ້ ແຕກແຊວໆຢູ່ນັ້ນນະ. ໂດຍ. ທາງຫຼັງອັນເຮືອນເຈົ້ານີ້. ໄກ່ກໍໃຫຍ່ໆ ໃຫຍ່ໜ້ອຍດຽວແຕ່. ຮະ? ແສນປາຍ. ແສນປາຍບໍ່? ໂດຍ. ໂຕໜຶ່ງ 140,000 150,000 ບໍ່? ໂດຍ. 150,000 ກໍອັນກໍໃຫຍ່ໆ ແສນ 150,000 ໃຫຍ່ປານໃດ 150,000? ໃຫຍ່ເອີຍ. ເບິດແມ່ມັນແຫຼະເນາະ. ເບິດແມ່ມັນ. ລູກມັນ. ອັນເດ້ຫາ ໄກ່ ພີ່ນ້ອງເອີຍ ອັນເດ້ ໄກ່ແຫຼະ ອັນເດ້ ນັ້ນໆໆ ເບິດແມ່ເລີຍນະ. ມັນກໍບໍ່ແຊບແຫຼະ ເບິດແມ່ນັ້ນນະ. ແຂງແລ້ວ. ມັນເຖົ້າແຫຼະ ມັນຫຼາຍປີແລ້ວ. ເປັດແຖວນີ້ກໍບໍ່ມີຂາຍບໍ່? ຮັກແພງເຕີບແລ້ວ ເປັດກໍໄດ້ເນາະ ໂຕໜຶ່ງເນາະ. ໂອ້ຍ ແພງນະ ຂາຍເປັດ ມີເປັດ 200,000 ບໍ່ຈັກ. ໂອ້ຍ ເທົ່ານັ້ນແຫຼະ. ບໍ່ 200,000 ໂຕໜຶ່ງ 200,000 ພີ່ນ້ອງເນາະ ແພງຢູ່ເດ້. ໂອ້ ຍັງເຫຼືອເສົາດຽວນີ້ ພີ່ນ້ອງ ນຳພໍ່ນ້ອງຫຼ້ານ້ອຍເຮັດເນາະ ກັບຂອງປະຕູແຫຼະນີ້ເນາະ. ເຮັດອັນນີ້ແລ້ວ ເຮັດອັນນີ້ແລ້ວ ພາກັນແຍກຍ້າຍໄດ້ນີ້ເນາະ. ໂອ້. ເມືອແລ້ວບັດນີ້ເນາະ. ເມືອແລ້ວ. ທາງໃຜທາງລາວແລ້ວບາດນີ້. ໂອ້ ນີ້ແລ່ນລ່ອງແລ້ວເນາະ ລືມໆ ແລ່ນລ່ອງແລ້ວກໍປະກອບເລີຍມື້ອື່ນນີ້. ບໍ່ສະບາຍກໍເຮັດວຽກຢູ່ເນາະ. ເກັ່ງອີ່ຫຼີປະຕູແຫຼະ ພີ່ນ້ອງເນາະ ບໍ່ສະບາຍວ່າຊັ້ນ ເບິດມື້ເລີຍ ເປັນນຳຕາກແດດວ່າຈັກເຂົາ. ປະຕູ ຄືວ່າແຫຼະເນາະ ມີບ່ອນຢູ່ ຢູ່ກະຕ໊ອບຫັ້ນເດ້ ພີ່ນ້ອງເອີຍເນາະ ກະຕ໊ອບອັນນ່າ ທາງນ້ອງຫຼ້ານ້ອຍ ອັນນີ້ວ່າພັກກິນເຂົ້າຫຍັງຫັ້ນນະ ພີ່ນ້ອງ ໄປນັ່ງຢູ່ພຸ້ນເນາະ ຫຼືວ່າເດ້ ຊຸມຊ່າງແຫຼະ ກິນເຂົ້າຢູ່ນີ້ເດ້ ພີ່ນ້ອງ ກິນເຂົ້າຢູ່ເຮືອນພໍ່ນ້ອງຫຼ້ານ້ອຍນີ້ໄດ໋ເນາະ ເພິ່ນກິນຢູ່ເຮືອນລາວເລີຍເນາະ ຫຼັງຈາກທີ່ພັກເບຣກອີ່ຫຍັງຫັ້ນນະ ແລ້ວເພິ່ນກໍພາກັນໄປກິນຢູ່ພຸ້ນເນາະ ເພາະວ່າເພິ່ນໄດ້ສະມາຊິກມາເພີ່ມເດ້ ພີ່ນ້ອງເນາະ ພໍ່ນ້ອງຫຼ້ານ້ອຍ ໄດ້ມາຢູ່ນຳກັນຈົນໄດ້ເນາະ ມາເຮັດນຳກັນເນາະ. ແລກໆລາວວ່າຈັ່ງໃດ ຕິດວຽກ ຕິດວຽກລາວບໍ່ ບໍ່ໄດ້ແລ້ວເນາະ. ເຈົ້າບໍ່ເຮັດນີ້ ໂອ້ ເຮືອນພໍ່ຕູ້ 7 ປີນີ້ ໂອ້ ເພິ່ນຊິໄດ້ຂຶ້ນນີ້ກັນຢູ່ ເຕີບໜຶ່ງຢູ່. ຊ່າງແຫຼະລາວກໍວຽກລາວຫຼາຍແຮງຊ່ວງນີ້ ແບບປູກເຂົ້າ ພີ່ນ້ອງເອີຍເນາະ ຢາກເລັ່ງປູກເຂົ້າໃຫ້ມັນແລ້ວ. ເອົາ ຕອນນີ້ກໍພາກັນລົງມືຢູ່ ພີ່ນ້ອງເນາະ ໃກ້ຊິແລ້ວແລ້ວແຫຼະເນາະ ແລ້ວແລ້ວກໍພາກັນແຍກຍ້າຍເມືອພັກຜ່ອນກ່ອນມື້ນີ້ເນາະ. ຕູ້ກໍຢູ່ຊ່ອຍວຽກເບິດມື້ເບິດເວັນເນາະ ພໍ່ຕູ້ເນາະ. ໂດຍ. ເປັນຈັ່ງໃດມັນເຈົ້າ? ມັນຈະວ່າຈົ່ມຄິດຮອດແລ້ວບໍ່ຈັກປານ. ຕາມ ປະຢູ່ຫັ້ນແຫຼະ ປະຢູ່ຫັ້ນ. ໂດຍ ແລ້ວເຮັດນີ້ກ່ອນ. ແລ້ວນີ້ກ່ອນຈັ່ງອັນນັ້ນເນາະ. ໂດຍ. ໂອ້ ຄືເຈົ້າຄືຊິຢູ່ຍາວນານຢູ່ ເພື່ອເຮືອນເຈົ້າຊິແລ້ວ. ໃຊ້ເວລານີ້ຄືຊິປະມານ 10 ປາຍມື້ໄດ້ບໍ່ຊ່າງ? ເນາະ ປະມານນັ້ນເນາະ. ປະມານ 2 ອາທິດພີ່ນ້ອງເອີຍເນາະ. ຄັນວ່າເພິ່ນບໍ່ຕິດວຽກຕິດງານ ຄັນວ່າຕິດວຽກກະຊິດົນແດ່ຫັ້ນແຫຼະ. ເຮືອນນ້ອງໄຊເຈົ້າເຮັດຈັກມື້ເກາະ? ຫ້ອງຄົວ 10 ມື້ບໍ່? ມັນຍາກນຳກໍ່ ແລ້ວກະສາບຫັ້ນແຫຼະເນາະ. ລໍຖ້າເຂົາແດ່ ເຂົາຊື້ເຄື່ອງບົງກົບນີ້ ກໍມາອຸປະກອນເລີຍ. ຖ້ານີ້ ຖ້ານັ້ນ ຖ້າວົງກົບ ຖ້າບານປະຕູກໍໝົດທິດໜຶ່ງ. ແມ່ນ ຖ້າແລ້ວ ເທົ່ານັ້ນແຫຼະ ເຂົາອຸປະກອນມັນມາບໍ່ຄົບ. ມັນລົດໄດ້ລໍ້ເນາະ. ໄດ້ລໍ້ ຄືເຮົາ ຕອນນີ້ເຮົາສັ່ງມາຄົບແລ້ວແຫຼະພີ່ນ້ອງເອີຍ ເຮືອນພໍ່ຕູ້ນີ້ ຄືມີແຕ່ຍົກຂຶ້ນແລ້ວກໍປູເລີຍ ແປ້ນອີ່ຫຍັງກໍໄດ້ເນາະ. ໂຄງອີ່ຫຍັງກໍເຮັດຮຽບຮ້ອຍ ແລ້ວກໍມີແຕ່ສັ່ງທາງບ່າວບຸນເພິ່ນນັ້ນແຫຼະ ບ່າວບຸນເພິ່ນຮັບທາງສັງກະສີເນາະ. ສັງກະສີກັບຊິເບິດຈັກແຜ່ນເດ້ເນາະ? ເກົ້າແຜ່ນ. ຂ້າງໜຶ່ງບໍ່? ແມ່ນ. ເກົ້າແຜ່ນເບິ່ງ ແຕ່ຄວາມຍາວບໍ່ທັນໄດ້ຮູ້. ນັ້ນແຫຼະ ຖ້າເບິ່ງນຳກັນມື້ພຸ້ນແຫຼະ ມື້ຂຶ້ນພູໂຄງມັນພຸ້ນແຫຼະ. ໄມ້ຫຍັງເນື້ອຄືເປັນອັນນີ້ເນາະ? ຄືໄມ້ວ່າ ບໍ່ຈັກໄມ້ຫຍັງນະ. ນີ້ເຫັນບໍ່ພີ່ນ້ອງ ເນື້ອເປັນແບບນີ້ ເປັນແບບນີ້ເນື້ອມັນ. ແກຣກນີ້ ແກຣກ. ໄມ້ຫຍັງຕຸ? ນະ ເລີຍດອກແກຣກ. ໄມ້ວ່າ ໄມ້ວ່ານະ. ໄມ້ຊະວາ ໄມ້ຊະວາ ໄມ້ຊະວາ. ບໍ່ຮູ້ໄມ້ນະ ເຈົ້າກໍໄດ້ເນາະ. ໂດຍ. ໄມ້ອາສົມ ຈັກໄມ້ຫຍັງໄມ້ຢາແຫຼະເນາະ ພີ່ນ້ອງເອີຍເນາະ. ມາຮອດຂັ້ນຕອນສຸດທ້າຍແລ້ວພີ່ນ້ອງເນາະ ໃກ້ແລ້ວ ຊິແລ້ວແຫຼະເນາະ. ທາງຊ່າງແຫຼະເນາະ ກໍຊິໄດ້ເອົາເງິນໃຫ້ລາວກ່ອນພີ່ນ້ອງເນາະ ເພາະວ່າເພິ່ນກໍຈຳເປັນເນາະ ຊື້ນ້ຳເມືອງນ້ຳມັນພີ່ນ້ອງ ຊື້ແນວຢູ່ແນວກິນຫັ້ນແຫຼະ ເວລາມາເຮັດວຽກເນາະ. ເພາະວ່າເຮົາກໍບໍ່ໄດ້ໄປຫາຫຍັງເນາະ ອັນຊ່າງເນາະ ຍາມກາງຄືນເມືອພັກຜ່ອນແຫຼະ ເມື່ອຍໄດ໋. ໃຜຊິໄປເນາະ ນອນແຫຼະ. ມາ ມັນບໍ່ອຶດດອກແນວຢູ່ແນວກິນຢູ່ບ້ານດົງນີ້ເນາະ. ເຮົາມາເຮົາກໍແວະຊື້ເອົາອັນດ້າມ 10 20 ພັນກີບ ມີຢູ່ແນວຢູ່ແນວກິນນະ ເປັນພວກໝູປີ້ງບໍ່ ແຕ່ວ່າບໍ່ຮູ້ວ່າທາງຊ່າງເພິ່ນຊິກິນບໍ່ ແຄ່ນັ້ນແຫຼະ. ເປັນພວກໝູ ພວກຕຳໝາກຕຸງໝາກແຕງບໍ ປີ້ງປູປີ້ງປາ ໜັງຂອກໜັງເຄັມ ມີຢູ່ແຖວນັ້ນນະ ເຕັມຢູ່. ແຕ່ວ່າເວລາຊຸມເຮົາມາ ຊຸມເຮົາກໍມັກກິນຢູ່ຮ້ານນັ້ນແຫຼະ ຮ້ານປະຈຳຊຸມເຮົາແຫຼະ ຮ້ານແມ່ຄ້າອາລົມດີ ພີ່ນ້ອງເນາະ. ເອົາມາຊະເນາະ ດຽວມອບເງິນໃຫ້ທາງຊ່າງແຫຼເພິ່ນກ່ອນ ພີ່ນ້ອງເນາະ. ເພິ່ນເບີກເງິນເນາະ ເງິນ 1 ລ້ານກີບ ເບີກ 1 ລ້ານແລ້ວຫວາ? ເອົາ ໂດຍ ນັບເບິ່ງເດີ ຢ້ານບໍ່ຄົບ. ຍັງເຫຼືອຢູ່ 20 ເດີບາດນີ້ເນາະ. ພີ່ນ້ອງເອີຍເນາະ. ເອົາ ໂອເຄ ບາດນີ້ເນາະ ປະມານ 10 ປາຍມື້ແລ້ວ ພີ່ນ້ອງ ກະວ່າຊິແລ້ວ ຄັນວ່າບໍ່ຕິດວຽກໃດ໋. ຄັນວ່າບໍ່ຕິດວຽກຕຽມທີມງານ ຄະແນນວ່າອັນນັ້ນ ມີວຽກມີຫຍັງກໍເວົ້າບໍ່ໄດ້ ພີ່ນ້ອງເນາະ ມັນກໍຊິເລີຍແດ່ໜ້ອຍໜຶ່ງເນາະ. ກໍບໍ່ເປັນຫຍັງດອກ ເພາະວ່າລາວມາເຮັດແລ້ວເດ້ບາດນີ້ເນາະ. ມື້ອື່ນກໍມີແຕ່ມາປະກອບເສົາເນາະ ມື້ອື່ນເນາະ ປະກອບເສົາ ແລ້ວກໍມື້ວັນພະຫັດ. ະຫັດ ໄດ້ມື້ໄດ້ຍາມແລ້ວແຫຼະ ພີ່ນ້ອງເອີຍເນາະ. ທາງເຮືອນພໍ່ໃຫຍ່ 7 ປີ ພີ່ນ້ອງເອີຍເນາະ. ທາງຕູ້ 7 ປີແຫຼະ ຄິດໜັກຢູ່ ຕູ້ 7 ປີກໍໄດ້ ຄິດໜັກເລື່ອງອາຫານການກິນໃຫ້ຜູ້ທີ່ວ່າມາຍົກເຮືອນຍົກຊານຊ່ອຍນີ້ແຫຼະເນາະ. ໄກ່ໂຕໜຶ່ງບໍ່ພໍກິນດອກເຂົາວ່າ ບໍ່ພໍແລ້ວ ໄກ່ໂຕນ້ອຍໆເນາະ ຕ້ອງຫາມາຫຼາຍຄົນເຕີບແລ້ວນີ້ເນາະ. ເອົາຫຼາຍຢູ່ ບໍ່ ຕ້ອງຫາມາ ໝົດບ້ານເຮົານີ້ ຮະ ໃຊ້ຍົກມາເອງ. ເຈົ້າກະວ່າຈັກຄົນຊ່າງ? ໂອ້ 20-30 ຮະ 20-30 ຄົນບໍ່? ໂດຍ ສ່ຳນັ້ນແຫຼະ. ບໍ່ ເບິດອາຫານຫຼາຍເຕີບເນາະ. ເພິ່ນປະເອົາ ຊາວກໍໜັກ ໂມເຮັດນີ້ບໍ່ແພ້ແລ້ວ. ບໍ່ ຄະແນນດຳ 10 ປາຍຄົນນີ້ມັນກໍບໍ່ໄຫວບໍ່? ໂດຍ ບໍ່ໄຫວເນາະ. ບໍ່ໄຫວ ມັນຄົນຫຼາຍ ມັນເສົາໃຫຍ່ພ້ອມເນາະ. ໂດຍ ຕ້ອງໃຊ້ຄົນຫຼາຍແດ່ພີ່ນ້ອງ. ມັນກໍຍົກສູງເດ້ ຂຶ້ນເສົາເລີຍ ແລ້ວກໍຕີນເສົາພ້ອມເດ້ພີ່ນ້ອງເນາະ. ສູງນີ້ ຈັບນັ້ນນີ້. ອໍ ນ້ອຍຄົນມັນບໍ່ໄດ້ ນ້ອຍຄົນບໍ່ໄດ້ ຊ່າງແຫຼວ່າເນາະ ຕ້ອງຫາຄົນມາຫຼາຍໆແດ່ເນາະ. ນອນຫຼັບຢູ່ບໍ່ມື້ແລງບາດ? ໂດຍ ນອນຫຼັບແລ້ວ. ຮະ? ນອນຫຼັບແລ້ວ. ນອນຫຼັບຢູ່ບໍ່? ໂດຍ. ມັນເບະລະເງດ ແມ່ອາຈານ ພະຊະນະກອຍ ມັນເບະລະເງດ. ເອີຍ ກໍນອນບໍ່ຫຼັບເອີຍ ບໍ່ມີອາຫານກິນ. ເອີ ຄືຢູ່ແບບນັ້ນ ຖາມວ່ານອນຫຼັບບໍ່? ນອນຫຼັບແທ້ລາວເນາະ. ລາວບໍ່ເຂົ້າໃຈເຮົາເວົ້ານະ ພີ່ນ້ອງເນາະ. ບາງຄຳກໍຄືແບບເນາະ ລາວເວົ້າກໍບໍ່ເຂົ້າໃຈເດີພີ່ນ້ອງເດີເນາະ. FC ຫຼາຍຄົນເພິ່ນກໍແບບ ບາງທີເຮົາສື່ສານກັບລາວກໍຄືທີ່ຮູ້ແຫຼະພີ່ນ້ອງເນາະ ມັນຕ້ອງມີລ່າມມາແປນຳ ຈັ່ງອັນນ່າ ມັນຈັ່ງຮູ້ເນາະ. ໂດຍ ແມ່ນແລ້ວວ່າຕູ້ ແມ່ນ ເວລາເຮົາລົມກັບເຈົ້າ ເຈົ້າຮູ້ຄວາມເຮົາຢູ່ບໍ່? ເຮົາຮູ້ແລ້ວ. ຮະ? ເຮົາຮູ້ແລ້ວ. ຮູ້ຢູ່ບໍ່? ເອີ ຮູ້. ອໍ ບໍ່ມີອາຫານກິນ ບໍ່ມີເງິນ ບໍ່ມີອາຫານຊື້ ບໍ່ມີ ອົກໃຈແລ້ວ ບໍ່ມີອາຫານ. ບໍ່ມີເງິນຊື້ອາຫານ ບໍ່ມີເງິນຊື້ອາຫານ ໂມຍົກເຮືອນນີ້ ເຮັດໄດ້ ຢ່າເອົາໂມເຮົາ ເຈົ້າຊິໃຫ້. ແມ່ນຢູ່ ແມ່ນຢູ່ ພີ່ນ້ອງເອີຍເນາະ. ເຮັດສາມຄົນສີ່ຄົນກໍບໍ່ແພ້. ໂອ້ ບໍ່ໄຫວດອກ ມັນຕ້ອງ ຄືຊ່າງແຫຼເວົ້າຫັ້ນແຫຼະ ມັນຕ້ອງລະດັບ 30 ຄົນຂຶ້ນໄປ ເພາະວ່າມັນໃສ່ເສົານະພ້ອມເດ້. ໂດຍ. ຕີນເສົາ ເຮືອນນ້ອງຄຳກໍໃຊ້ຄົນບັກຫຼາຍໆ ເປັນ 20-30 ຄົນກໍໄດ້. ເອົາໄປຊະພີ່ນ້ອງເອີຍເນາະ ຂໍໂຕເດີ ບັດນີ້ເດີພີ່ນ້ອງເນາະ. ຂອບຄຸນ FC ເບິດທຸກຜູ້ທຸກຄົນເດີເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ. ມື້ນີ້ແລ້ວລຽບຮ້ອຍພີ່ນ້ອງເນາະ. ເທົ່າໃດຕູ້? 15 ເອົາ 15 ຄົນ ໄຫວບໍ່ 15 ຄົນ? ໄຫວ ຢູ່ໃສມັນ? ຮະ? ໄປເປັນແນວໜຶ່ງ ແນວກໍຊອກ ໄອ້ເບິ່ງກໍບໍ່ຮູ້ເລີຍ. ເຮັດເບິ່ງແທ້ ໄອ້ທີ່ໃຫ້ໃນປານໂຕ ຈັກ 20 ຊະ ໂຕຈ້າ ເນາະ ຂັ້ນຕ່ຳເນາະ. ຊິເປັນລົມແລ້ວ ຕູ້ຊິເປັນລົມແລ້ວ. ຮະ? ໄອເລີຍນີ້ ໄອໝົດ. ເປັນນຳອັນນີ້ມັ້ງເນາະ. ນີ້ ໄມ້ນີ້ ໄມ້ໂຕ ຢາມຕະຫຼອດເລີຍ. ບໍ່ ມັນເປັນໄມ້ອັນນັ້ນມັ້ງ ມັນຈຶ່ງອັນນັ້ນ ເຮົາວ່າ ມັນເຂົ້າດັງຂອງເຈົ້າເດ້ ເປັນຝຸ່ນ. ຮະ? ຈັກ 20 ບໍ່? ຖ້າບອກອັນ ໃຫ້ມັນເຂົ້າໄປຊ່ວຍບຸດ. ບຸດແລ້ວຫັ້ນ ຢ້ານເຂົາບໍ່ໄປ ແບບນີ້ ອາຫານການກິນ ທຳມະດາຮອດຄູ່ໝູ່ ໝູ່ກໍບໍ່ປະດອກ. ອາຫານການກິນບໍ່ມີໃຫ້ເພິ່ນກິນ ເພິ່ນກໍບໍ່ຢາກມາປານໃດບໍ່? ກໍແມ່ນເນາະ ແມ່ນເຂົາບໍ່ຢາກມາ. ຢ້ານລາວບໍ່ຮອດເນາະ. ບໍ່ ຄັນແນມຮອດເພິ່ນກໍໜ້າຊິມາຍົກຊ່ອຍຢູ່ດອກເນາະ. ໂອ້ຍ ນ້ອງເອີຍ ຊ່ວຍ ນ້ອງຊ່ວຍແດ່. ຂຶ້ນເຮືອນຜູ້ນີ້ລົງແລ້ວ ເຮືອນຜູ້ນັ້ນບໍ່ຂຶ້ນອີກກໍມີ. ແຕ່ວ່າໝູ່ຜູ້ນີ້ຊ່ອຍ ບໍ່ ມັນຄົນເຮົາເນາະ ມັນກໍຕ້ອງເພິ່ງພາກັນເນາະ. ເອົາ ມັນກໍໄປເອີຍ ຢູ່ຕັ້ງຄື ໄປຍ່ອຍຊ່ວຍ ດຸກກໍຢ່າ ມື້ແລ້ວຍ່ອໆ ເຮືອນ. ວັນພະຫັດເດີ ມື້ນີ້ວັນອັງຄານ ມື້ອື່ນວັນພຸດ ພະຫັດ ມື້ຮືພຸ້ນ. ອັນນີ້ຄັນເຈົ້າບໍ່ໄດ້ບອກນະ ເຂົາບໍ່ໄປເລີຍ ເຂົາບໍ່ຮູ້ ບໍ່ແມ່ນເຂົາບໍ່ຢາກ ແມ່ນ ເຮົາບອກກໍຍົກບໍ່ໄດ້ລະ ສາມຄົນ ເຮັດໄດ້ ດັງເຈີ ຢ່າໄປດັງເຈີ ຫາໄດ້ນະ ຫາໄດ້ຢູ່ບໍ່? ໂອ້ຍ ຫາໄດ້ຢູ່ເນາະ. ຜູ້ຊາຍໃນຄຸ້ມເຮົານີ້ມີຈັກຄົນຊະ? ໃນຄຸ້ມ ສາມຄົນ ສາມບໍ່? ສີ່ຄົນນັ້ນ ເຮົາສີ່ຄົນ ຍົກໄດ້ສີ່ຄົນເຮົານີ້ ກັບລາວນີ້ ລາວບໍ່ຮູ້ຈັກຈັບໄມ້ຈ້າຍ ຈັບໄມ້ຈ້າຍກໍບໍ່ຈັກຈັບແນວນີ້ ຈັບ ໂອ້ຍ ຈັກຈັບຢູ່ບໍ່ໄມ້ຈ້າຍ? ໂອ້ຍ ອັນນັ້ນປີນັ້ນເດ້ ຍໍເຮືອນ ບ້ານຢູ່ໃນເຮືອນເຮົາ ລາວກໍໄປບໍ່? ບໍ່ ຄົນຢູ່ບ້ານນັ້ນບໍ່ຮູ້ຈັກ ວິໄລໄດ້ ຮູ້ຈັກຄົນຂ້ອຍຊອກ ບ່ອນ ໄປຈັບບ່ອນມັນໜີບຫັ້ນຕິ ບ່ອນມັນຢາກຕົກ ຂ້ອຍຊອກ ອັນນັ້ນນະ ໄມ້ຈ້າຍຢາກຕົກ ມືຂາດເລີຍ ພວກບ້ານນະ ບ້ານດົງນອກ ໂອ້ ຕາຍແລ້ວລາວ ໂອ້ ມືເລືອດຍ້ອຍຊະໆເລີຍ ບໍ່ໄດ້ກິນເລີຍ ເອົາໆ ພີ່ນ້ອງເອີຍເນາະ ໄປຊະ ຂອບຄຸນ FC ຫຼາຍໆ ທີ່ຕິດຕາມເນາະ ມື້ນີ້ກໍໄດ້ອັບເດດໃຫ້ເບິ່ງນຳກັນເນາະ ຊ່ວງແລງໆ ພີ່ນ້ອງ ບາກເສົາແລ້ວລຽບຮ້ອຍແລ້ວ ເຮືອນປະຕູ 7 ປີກໍໄດ້ເນາະ ມີແຕ່ມື້ອື່ນປະກອບ ປະກອບແລ້ວກໍຄືແບບຮອດມື້ຮອດຍາມກໍລົງມືແຫຼະ ພີ່ນ້ອງເນາະ ໄປຕູ້ ເອົາ ສະບາຍດີຕູ້ ໂດຍໆ.